ພິກຫອມກໍມີ. ບ້ານນີ້ກໍໄດ້ແລ້ວເດ້ ແດດມື້ອອກໄປປະ ໂອ້ຍ ຮອດ ຮອດ ຮອດ. ສະບາຍດີປ້າລຸງເນາະ ຮອບທ່ຽງ ມື້ນີ້ ນີ້ໄປໃສເລີຍ? ເດນີ້ ຊິເອົາອັນນັ້ນໄປປ້າລຸງເອີຍ ເພາະວານນີ້ບໍ່ເຮັດງານວານນີ້ ແຕ່ລະມື້ຈັກຊິໄປຖ່າຍຫຍັງປ້າລຸງເອີຍ ບໍ່ໄດ້ອັນ ຊິໄປຖ່າຍ ກໍໄດ້ແຕ່ຖ່າຍແຕ່ຕອນເລີກງານນີ້ແຫຼະ ຖ່າຍກໍຖ່າຍແຕ່ຄລິບເກົ່າໆ ເກົ່າໆແລ້ວເນາະ ຍ່າງ ແຕ່ລະມື້ມີແຕ່ຍ່າງໄປກິນເຂົ້າ ແລ້ວກໍຍ່າງມາ ສ່ວນຫຼາຍບໍ່ໄດ້ຄ່ອຍອອກໄປໃສດອກປ້າລຸງເອີຍ ໜ້ອຍນັກ. ມື້ນີ້ຊິເຮັດ ຫາກໍພັກທ່ຽງ ຊິຫຍິບຕາໜ່າງໄປຕັກຫອຍມື້ແລງ ດຽວມື້ແລງຄັນໂອກາດວ່າງເນາະ ເລີກງານ 4 ໂມງ 4 ໂມງເຄິ່ງ ດຽວຊິພາປ້າລຸງໄປກິນຕຳບັກຫຸ່ງພຸ້ນແຫຼະ ຢູ່ໄຮ່ນາພຸ້ນແຫຼະ ແຖວທົ່ງໄຮ່ທົ່ງນາພຸ້ນແຫຼະ. ຊິລອງເຮັດຄລິບແບບນັ້ນເບິ່ງ ວ່າປ້າລຸງເພິ່ນຊິເບິ່ງຢູ່ບໍ່ເນາະ ອ້າຍເພິ່ນຊວນ ຖ້າເບິ່ງນຳກັນປ້າລຸງເອີຍ ຈັກຊິເປັນຄລິບອີ່ຫຍັງ. ແດດອີ່ຫຼີເນາະ ຕັ້ງໄວ້ ມັດເອົາເນາະ. ໄມ້ຂອງເຈົ້າ ເຈົ້າຫຍິບບໍ່ຫຍັງ? ຫຍິບເອົາ ມັນອ່ອນ. ໂອ້ ນີ້ແຂງເຕີບແລ້ວນີ້ນະ ແຂງ ເຈົ້າວ່າແຂງຢູ່ພີ້ເນາະ. ໂອ້ ຄັກຂະໜາດ. ໄປເອົາລວດມາ ໄປເອົາລວດໃນຕູ້ກັບເຂົ້ານະ ວ່າຊິຫຍິບ. ໂຕ ຄັກຢູ່ດອກ ມື້ແລງຊິໄປຕັດໄມ້. ໄປຕັດເອົາໄມ້ມາໃສ່. ມື້ນັ້ນເອົາຫອຍຫຍັງຕັກ ອ່ອນໆ ກົງອັນ ກົງຫຍັງເກາະ ກົງໄມ້ຕາກຜ້ານະ ນັ້ນລະ ມັນເລີຍອ່ອນ ຕັກຫອຍກັນ ຕັກໄດ້ບໍ່ຫຼາຍໜ່ວຍລົງ ຈົມລົງລິບໆ ລິບໆລົງ. ຢູ່ ມາ ດຽວຂ້ອຍຊິເຮັດ. ແລ້ວຮຽບຮ້ອຍ. ໂອ້ຍ ແມວຕົວນີ້ເບິ່ງ ແລ້ວຮຽບຮ້ອຍ. ຢູ່ນີ້ຕິ ດຽວມື້ແລງຊິພາໄປລົງໄປຕັກຫອຍ ລອງຕັກຂ້າງພີ້ເບິ່ງ ຄັນຕັກເອົານະໄດ້ຢູ່ປ້າລຸງເອີຍ. ຊິໄປເບິ່ງໄມ້ກ່ອນ. ພາໄປເບິ່ງໄມ້ກ່ອນ ຊິໄດ້ຢູ່. ມາຄາວດຽວເຫື່ອຍ້ອຍສົດໆເລີຍ. ໄມ້ຫຍັງແດ່ອ້າຍເພິ່ນວ່າ ໄມ້ສາງໄຟ. ປະຕູລັອກບາດນີ້ ໂອ້ ອອກບໍ່ໄດ້ ເຮັດຈັ່ງໃດບາດນີ້? ນີ້ໄມ້ສາງໄຟພີ່ນ້ອງເອີຍ. ໂອ້ ເຮັດຈັ່ງໃດຂວາມບາດນີ້? ກໍໄມ້ສາງໄຟ ຊິໄດ້ຕັກໄດ້ເຕັກຢູ່ບໍ່ຊະ ມື້ແລງ ຕັກຫອຍ. ນີ້ໆໆ ທາງອອກນີ້. ປາດໂທ້ ລົງເອີຍ ໜໍ່ໄມ້ຫຼືໜໍ່ຫຍັງອັນນີ້? ປາດໂທ້ ລາບຊາບຢູ່ ໜໍ່ໄມ້ຫຼາຍ. ໂອ້ ເບິ່ງດີກວ່າ. ອັນນີ້ກໍໜໍ່ໄມ້ ພໍແກງເລີຍ ສ່ຳນີ້ກະພໍ ສີ່ຫ້າລຳ. ໂທ້ ໂຄດວ່າຫຼາຍ ໜໍ່ໄມ້ບໍ່ເອີຍ. ນີ້ໆໆ ລຳນີ້ ນີ້ມັນຕາຍແລ້ວນີ້ ໃຜຕັດວະ? ເດ້ນີ້ ເອົາມາໃສ່ລຳນີ້ບໍ່ຕ້ອງເອີຍ. ພໍດີເລີຍ. ໜໍ່ໄມ້ຫຼາຍເລີຍ ກໍນັ້ນກໍມີວ່າຈັກ ຢາກຢູ່ແກງໜໍ່ໄມ້ ມື້ນະພີແກງໃຫ້ກິນກໍ ໂອ້ ຄັກອີ່ຫຼີ ແກງໜໍ່ໄມ້ ວ່າໜໍ່ໄມ້ຫຍັງກໍຫຼາຍເບິ່ງ ວ່ານີ້ຝົນຕົກ ແຮ່ງຊິອອກແລ້ວ. ໜໍ່ໄມ້ກໍໜໍ່ໄມ້ໄຜ່ ໜໍ່ໄມ້ສັງໄພ. ດຽວຊິຕັດໄມ້ກ່ອນ. ແລ້ວຮຽບຮ້ອຍພີ່ນ້ອງເອີຍ. ປາດ ສ່ຳກັບຕັດຖ້າ. ແລງຕຽມໂຕອອກລ່າຄືເກົ່າເລີຍ. ໄປມື້ນະ ໄດ້ບໍ່ຢາກຫຼາຍປານໃດມື້ນະ ມັນກະອ້ວນຢູ່ໜ້ອຍໜຶ່ງ ໄດ້ບໍ່ຄ່ອຍຫຼາຍ ເພາະວ່າບໍ່ມີແນວຕັກເນາະ. ໜ່ວຍໃຫຍ່ໜ່ວຍຫຍັງກໍເອົາບໍ່ໄດ້ ແຕ່ໜ່ວຍນ້ອຍມັນແຖວຕາພັງ. ເຮັດງານ ຍາຍແຊັດມາ ວ່າຝາກເຂົ້າມາໃຫ້ ໃຫ້ຍາຍຝາກເຂົ້າມາໃຫ້ສອບໜຶ່ງ ພີ່ນ້ອງເອີຍ. ຝາກເຂົ້າມານຳ. ປົກກະຕິນັ້ນ ເຂົາເຈົ້າຊິ ເວລາເຮົາຢາກຝາກເຂົ້າຝາກຫຍັງ ເຂົາເຈົ້າມາສົ່ງຮອດທີ່ພຸ້ນ ແຕ່ວ່າມັນຕ້ອງຫຼາຍສອບ ນັບສອບນີ້ເຂົາເຈົ້າກໍບໍ່ມາສົ່ງ ເພາະວ່າມັນບໍ່ຄຸ້ມຄ່ານ້ຳມັນລົດເຂົາເຈົ້າ. ອັນນີ້ຊິຝາກມານຳເມຍອ້າຍຫຽງ ເພາະວ່າອ້າຍຫຽງກໍຄົນໃນບ້ານນ້ອງມົດນັ້ນລະ ເພິ່ນກໍມາເຮັດງານນຳກັນ. ຈັກມື້ໃດແຫຼະລົງມາ ພໍ່ລຸງເອີຍ ກໍເລີຍໃຫ້ຍາຍຕຽມຝາກເຂົ້າມາໃຫ້ ຈັກຊິໄດ້ຫຼືບໍ່ໄດ້. ແຊັດມາບອກວ່າຝາກເຂົ້າມາໃຫ້ເດີ. ຊື້ເອົາມັນກໍແພງ ພໍ່ລຸງເອີຍ. ພີ່ເພິ່ນເອີ້ນມາກິນເຂົ້າເລີຍ. ດຽວກິນເຂົ້າແລ້ວຊິມັດຕະໜ່າງ ແລ້ວກໍໄປພັກຜ່ອນ ເຂົ້າວຽກ. ວ່າງແລ້ວບໍ່ ມາຫາໂລດ. ເອີ ລາວມາຫາໂລດເນາະ. ຫາໂລດດຽວ. ບໍ່ມາດອກ. ດຽວຕອນທ່ຽງເລີຍ. ໂອ້ ມື້ແລງ ແລ້ວມື້ກູຕົກຫຍ້າລົງໄປນ້ຳມາຊື້ແລ້ວຊາວ. ບໍ່ຮ້ອຍໃດ. ອ້າຍເພິ່ນວ່າບໍ່ໝານດອກ ນັ່ງຕານັ່ງເຂົ້າກ້ອງບໍ່ໝານດອກ. ບໍ່ໝານດອກ ຕ້ອງໄປຕັກແບບວ່າເຫັນນຳຢູ່ນຳຫອຍ. ເອີ ມື້ແລງນີ້ແຫຼະ. ອັນນີ້ມາຈັບໂຊຢູ່ໃນນີ້ແຫຼະ. ເພິ່ນວ່າແນວນີ້ກັດກະຂາດ. ມື້ແລງແຫຼະ ຊິເອົາ 2 ໂລ 3 ໂລ ມື້ແລງຕັກຫອຍ. ໂອ້ ໂຕ ໄວອີ່ຫຼີເນາະ ໂຄດວ່າແດດ ແດດອີ່ຫຼີເນາະ.